ສະບາຍດີ ສະບາຍດີພີ່ໆເພື່ອນໆທຸກທ່ານທຸກບ້ານ. ມື້ນີ້ພາພີ່ນ້ອງມາຊົມສວນສະຕໍເບີຣີເນາະພີ່ນ້ອງເນາະ. ຊິເກັບພາບບັນຍາກາດການໃຫ້ດອກ ແລ້ວກະການອອກດອກໃຫ້ຜົນຂອງສະຕໍເບີຣີໃນຊ່ວງເດືອນກຸມພາພີ່ນ້ອງເອີຍ ກໍຈະງາມໆເລີຍພີ່ນ້ອງ. ກໍຖືວ່າຊ່ວງນີ້ນີ້ເປັນຊ່ວງທີ່ສະຕໍເບີຣີກຳລັງໃຫ້ຜົນຜະລິດນະພີ່ນ້ອງເອີຍ. ກໍຕ້ອງໄດ້ເອົາໃຈໃສ່ເປັນພິເສດເນາະ ເປັນຕົ້ນແມ່ນການໃຫ້ນ້ຳພີ່ນ້ອງ ການໃຫ້ນ້ຳໃຫ້ປຸຍ. ໂອ້ຍ ແດດອອກມາແລ້ວພີ່ນ້ອງ. ການໃຫ້ນ້ຳ ພຣວນດິນ ການຖອນຫຍ້າພີ່ນ້ອງ ຕ້ອງໄດ້ເອົາໃຈໃສ່ເປັນພິເສດໜ້ອຍໜຶ່ງ ເພາະວ່າສະຕໍເບີຣີເປັນພືດທີ່ວ່າຕ້ອງການຄວາມສະອາດ ແລ້ວກໍຕ້ອງການຄວາມເອົາອົກເອົາໃຈຫັ້ນນະພີ່ນ້ອງ. ເພິ່ນຕ້ອງເປັນທີໜຶ່ງປະມານນີ້ແຫຼະພີ່ນ້ອງເອີຍ ສະຕໍເບີຣີກໍໄດ້ເນາະ. ນີ້ກໍເລີຍວ່າເກັບພາບບັນຍາກາດຕອນເຊົ້າໆ ແຕ່ວ່າກໍເຊົ້າຢູ່ເດ້ ແຕ່ວ່າມື້ນີ້ແດດອອກແຕ່ເຊົ້າຢູ່ເດ້ພີ່ນ້ອງ. ກໍເລີຍວ່າພາບກໍຊິເປັນຍຸກໆຍັກໆໜ້ອຍໜຶ່ງເດີພີ່ນ້ອງ. ອັນນີ້ກໍຈະເປັນຊໍ່ດອກ ກຽມຈະເປັນໝາກພີ່ນ້ອງ ແຕ່ວ່າອອກຫຼາຍໆເນາະ. ບໍ່ຮູ້ວ່າສະຕໍເບີຣີນີ້ຕ້ອງໄດ້ ອັນນ່າ ອີວ່າຈັ່ງໃດກໍຕ້ອງໄດ້ເດັດຊໍ່ດອກບໍ່ພີ່ນ້ອງ? ແຕ່ວ່າສວນນີ້ເພິ່ນຈະບໍ່ເດັດເລີຍພີ່ນ້ອງ ເພາະວ່າໃຫ້ມາເທົ່າໃດກະຕາມໃຈໂລດຫັ້ນນະເນາະ ບໍ່ໄດ້ເກັບອອກ ບໍ່ໄດ້ຂັດ ບໍ່ໄດ້ຕັດອອກຫັ້ນນະພີ່ນ້ອງ. ກໍບໍ່ຮູ້ວ່າ ອັນນ່າ ຊິຕັດອອກບໍ່ ຫຼືວ່າຈັ່ງໃດ. ຖ້າພີ່ໆເພື່ອນໆຜູ້ໃດມີຄວາມຮູ້ກ່ຽວກັບສະຕໍເບີຣີ ກໍແບ່ງປັນໃຫ້ແດ່ເດີພີ່ນ້ອງ ແບ່ງປັນໃຫ້ກັນເນາະ ເພື່ອວ່າຈະໄດ້ມາປັບປຸງ ເພື່ອວ່າໃຫ້ຜົນມັນໂຕໆນີ້ນະ. ແຕ່ວ່າຄວາມຈິງກະເຮັດມາ 2-3 ປີຢູ່ພີ່ນ້ອງ ແຕ່ວ່າບໍ່ເຄີຍຕັດຊໍ່ດອກຖິ້ມຈັກເທື່ອຫັ້ນນະ ກໍມີແຕ່ວ່າອອກມາຊໍ່ໃດກໍຕາມໃຈເທີໂລດເນາະ ເທີອອກຫຼາຍເທີກໍ ມັນຈະໄດ້ລູກຫຼາຍປະມານນັ້ນນະພີ່ນ້ອງ ບໍ່ໄດ້ຕັດຖິ້ມເນາະ. ຄືແບບນີ້ນີ້ແຫຼະພີ່ນ້ອງເນາະ ເທີອອກມາຈາກຊໍ່ກະຊິເປັນໝາກສ່ຳນັ້ນນະ. ແຕ່ວ່າສະຕໍເບີຣີນີ້ຕາມສັງເກດນີ້ ຄັນວ່າລາວອັນຕັ້ງຊໍ່ດອກອອກມາແບບນີ້ນະ ລາວຈະມີໝາກທຸກອັນເລີຍໃດ໋ພີ່ນ້ອງ. ຈະບໍ່ຄ່ອຍວ່າອັນລີບຫັ້ນນະເນາະ ຈະບໍ່ຄືພືດອື່ນນະພີ່ນ້ອງ. ພືດອື່ນນີ້ບາງເທື່ອນີ້ມີຊໍ່ດອກຢູ່ ແຕ່ວ່າຄືໝາກມ່ວງຊີ້ນະເນາະພີ່ນ້ອງເນາະ ຄືໝາກມ່ວງນີ້ ຖ້າວ່າອັນເປັນດອກຫຼາຍຢູ່ ແຕ່ວ່າຕິດຜົນໜ້ອຍນະເນາະ. ແຕ່ວ່າສະຕໍເບີຣີນີ້ພັດວ່າບໍ່ເປັນແບບນັ້ນເລີຍພີ່ນ້ອງ. ຖ້າວ່າເຂົາໃຫ້ຊໍ່ດອກມາສ່ຳໃດ ແລ້ວກໍໝາກສ່ຳນັ້ນເລີຍພີ່ນ້ອງ. ຄືແບບນີ້ນີ້ເນາະ ອອກມາຈາກອັນນ່າ ເຂົາເອີ້ນວ່າຈັ່ງໃດ ຈາກງວງຫັ້ນນະເນາະ ມັນເປັນໂກໂດອອກມານີ້ນະພີ່ນ້ອງ. ອອກມາສ່ຳໃດກະເປັນໝາກສ່ຳນັ້ນ ຖືວ່າເປັນໝາກແມ່ໝົດເນາະພີ່ນ້ອງເນາະ ຈະບໍ່ມີຜູ້ເລີຍພີ່ນ້ອງ. ຄັນຊິເວົ້າຕາມຫຼັກການພືດເພິ່ນນະເນາະ ເພິ່ນວ່າມີເກສອນຜູ້ເກສອນແມ່ຫັ້ນນະເນາະ. ແຕ່ວ່າອັນນີ້ນີ້ອອກມາແລ້ວກໍແມ່ນເປັນອັນແມ່ໝົດເລີຍ ບໍ່ຮູ້ວ່າອັນເກສອນຜູ້ແມ່ນອັນໃດ ພີ່ນ້ອງເອີຍ. ອັນນີ້ກໍເປັນຄວາມແຕກຕ່າງຂອງສະຕໍເບີຣີກັບພືດອື່ນໆເນາະພີ່ນ້ອງເນາະ. ແຕ່ວ່າພືດອື່ນນີ້ຄືພີ່ນ້ອງຮູ້ ມັນກໍຈະບໍ່ຄ່ອຍຈະເປັນອັນ ບໍ່ຄ່ອຍຈະຕິດຜົນໝົດຫັ້ນນະເນາະ. ກຳລັງແດດກໍກຳລັງພົ້ນພູແລ້ວເດີ ແດດກຳລັງພົ້ນພູແລ້ວ. ຄືພີ່ນ້ອງເຫັນເງົາຄຳຫຼ້ານີ້ແຫຼະ ເພາະວ່າຄຳຫຼ້າກໍຈະມາຖ່າຍ ກະຖືວ່າມາແຕ່ເຊົ້າເດ້ມື້ນີ້ນະ ມາຕັ້ງແຕ່ຕອນເຊົ້າໆພຸ້ນແຫຼະ ແຕ່ວ່າຕາເວັນຂຶ້ນໄວມື້ນີ້ນະ ແດດຂຶ້ນໄວ. ພາວະນາວ່າບໍ່ຕ້ອງໃຫ້ອັນ ບໍ່ຕ້ອງໃຫ້ຮ້ອນຫຼາຍນະເນາະ ເພາະວ່າສະຕໍເບີຣີກຳລັງໄປໄດ້ດີຫັ້ນນະພີ່ນ້ອງ. ລູກຄ້ານີ້ກະ ໂອ້ຍ ຖືວ່າການປູກສະຕໍເບີຣີຢູ່ເຂດນີ້ນະ ຖືວ່າບໍ່ພໍຕໍ່ອັນນ່າ ຍັງບໍ່ພຽງພໍກັບຄວາມຕ້ອງການຂອງລູກຄ້າເລີຍໄດ໋ພີ່ນ້ອງ. ເພາະວ່າພວກເຮົາເຮັດອີງຕາມແຮງງານເນາະ ແລ້ວກະອີງຕາມອັນນ່າ ທຶນພີ່ນ້ອງ ເພາະວ່າຍັງບໍ່ທັນມີຫຼາຍນະພີ່ນ້ອງ. ເຮົາກໍເຮັດຈາກນ້ອຍ ແລ້ວກໍຄ່ອຍຂະຫຍັບຂະຫຍາຍໄປປະມານນັ້ນແຫຼະພີ່ນ້ອງ. ຖ້າວ່າມີທຶນຫຼາຍເນາະ ແລ້ວກໍມີແຮງງານ ສຳຄັນກໍແມ່ນທຶນແຫຼະພີ່ນ້ອງ. ຖ້າແຮງງານເຮົາບໍ່ມີ ເຮົາກໍຍັງສາມາດໄປວ່າຈ້າງ ຫຼືວ່າໃຫ້ຄົນອື່ນມາຊ່ວຍໄດ້ຫັ້ນນະ. ກໍຍ້ອນທຶນໜ້ອຍນີ້ແຫຼະ ເຮັດແບບຄອບຄົວວ່າຊັ້ນຊະແມ. ແລ້ວກໍໄດ້ອອກມາປະມານນີ້ແຫຼະພີ່ນ້ອງ. ແຕ່ວ່າຜົນຜະລິດໃນຊ່ວງນີ້ ຊ່ວງວັນທີ 14 ກຸມພານີ້ແດ່ລະແມ່ນ ໂອ້ຍ ພີ່ນ້ອງເອີຍ ບໍ່ພໍ ບໍ່ພໍ ຈົນວ່າໜ່ວຍເຫີມ ບາງຄົນເນາະ ຜູ້ທີ່ເຂົາເຈົ້າມາລຸ້ນນີ້ ໜ່ວຍເຫີມ ໜ່ວຍຫຍັງນີ້ເຂົາເຈົ້າກໍເອົາ. ບາງຄົນນີ້ກໍເຂົາເຈົ້າຮູ້ແລ້ວເນາະວ່າສະຕໍເບີຣີນີ້ຈະບໍ່ຫວານພີ່ນ້ອງ. ຢູ່ທີ່ນີ້ນະ ສະຕໍເບີຣີບໍ່ຫວານ ຍ້ອນວ່າຫຍັງ? ຍ້ອນວ່າບໍ່ໄດ້ໃສ່ປຸ໋ຍໃຫ້ມັນຫວານຫັ້ນນະພີ່ນ້ອງ. ກໍຄືແບບປູກແບບ ມັນຈະອອກມາແບບໃດກໍແບບນັ້ນຫັ້ນແຫຼະພີ່ນ້ອງ. ກໍເລີຍວ່າບໍ່ຫວານ ແຕ່ບາງຄົນນີ້ເອົາເກືອມານຳເລີຍພີ່ນ້ອງ ປຸງເກືອມາ ປຸງເກືອມາເພື່ອມາກິນ. ໂອ້ຍ ພີ່ນ້ອງ ຄຳຫຼ້າຊິເດັດເອົາອັນນີ້ກ່ອນ ເພາະວ່າເປັນພັນ 80 ເນາະ. ຄວາມແຕກຕ່າງລະຫວ່າງພັນ 80 ກັບພັນ 329 ກໍຄືວ່າ ອັນນີ້ມັນຈະນຸ້ມກວ່າ ນຸ້ມກວ່າ ລະຫວານກວ່າພີ່ນ້ອງ. ແຕ່ 329 ນີ້ເນື້ອມັນຈະແຂງເນາະພີ່ນ້ອງເນາະ ຈະເອົາແຂງຫັ້ນນະເດ້. ອັນນີ້ຈະເປັນສາຍພັນໜຶ່ງເດ້. ອັນນີ້ຈະເປັນ 329 ອັນນີ້ຈະເປັນພັນ 80 ພີ່ນ້ອງ. ຈຸດພິເສດຂອງພັນ 80 ນີ້ກໍຄືວ່າ ສໍດອກຂອງເຂົາຈະໂງ່ງຂຶ້ນເນາະ ຈະບໍ່ຊື່ນະ ເຂົາຈະແຕກສໍດອກໂງ່ງຂຶ້ນ ແລ້ວກໍເປັນໝາກຫ້ອຍຕ່ອງແຕ່ງຕ່ອງແຕ່ງຫັ້ນນະພີ່ນ້ອງ. ແລ້ວກໍຊົງພຸ່ມ ຫຼືວ່າຕົ້ນນີ້ກໍຈະສູງກວ່າພັນ 80. ໃບນີ້ກໍຈະຫຍິກເນາະພີ່ນ້ອງເນາະ ໃບຫຍິກຫັ້ນນະເນາະ ເອີ້ນວ່າໃບຫຍິກຫັ້ນນະ ຫຍິກຫັ້ນນະເນາະ ປະມານນັ້ນແຫຼະພີ່ນ້ອງເອີຍ. ປະມານນີ້ກໍ ຊຸມື້ນີ້ກໍອັນນະ ນຸ້ນ ໂອ້ຍ ກຳລັງງາມພີ່ນ້ອງ ເວັນລົງ. ອັນນີ້ຈະເປັນພາບລວມຂອງສວນສະຕໍເບີຣີເດີພີ່ນ້ອງເອີຍ. ຝາກກົດໄລ ກົດ Subscribe ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ຊ່ອງເຂົ້າຫອມດ້ວຍເດີພີ່ນ້ອງ. ຊ່ວງນີ້ກໍກຳລັງຕາມຫາຫຼັງຄາບ້ານຢູ່ເນາະພີ່ນ້ອງ. ຝາກພີ່ໆເພື່ອນໆເປັນກຳລັງໃຈໃຫ້ດ້ວຍເດີ. ຂອບຄຸນມາກໆຄ່ະ ຂອບຄຸນຫຼາຍໆ.